ກັບບັນຍາກາດຍາມເຊົ້າໆ ຢູ່ທົ່ງໄຮ່ທົ່ງນາຄືເກົ່າເນາະ. ມື້ນີ້ສຸກຊິພາທຸກທ່ານມາເບິ່ງຜັກກັນຈອກທີ່ເຮົາປູກໄວ້. ມື້ນີ້ຊິມາເກັບ. ໂຕນີ້ເຮົາປູກຢູ່ໄດ້ 1 ໄຮ່ແລ້ວເນາະ, ປະມານ 1 ໄຮ່. ແຕ່ໂຕທີ່ເປັນເກັບນີ້ມີປະມານໜຶ່ງງານເນາະ ເພື່ອທົດລອງຕະຫຼາດເບິ່ງເນາະ. ເຫັນວ່າຕະຫຼາດມັນກະດີຢູ່ ກະເລີຍຂະຫຍາຍອອກອີກເນາະ. ຕອນນີ້ໄດ້ 1 ໄຮ່ແລ້ວເນາະ. ຜັກກັນຈອງສາມາດເອົາໄປປຸງອາຫານໄດ້ຫຼາຍຢ່າງ ແລ້ວແຕ່ຜູ້ມັກເລີຍເນາະ. ບໍ່ວ່າຈະເຮັດແຈ່ວ ເຮັດລວກກັບປົ່ນ ລວກກັບແຈ່ວປາແດກ ກໍສາມາດເອົາໄປເຮັດໄດ້ເນາະ. ແລະ ປັດຈຸບັນນີ້ກໍມີຄວາມນິຍົມກັນຫຼາຍ ເພາະວ່າເຮັດຍຳຈີນ ເຮັດຈຸ່ມກະແຊບ. ແລະ ທີ່ເຫັນຢູ່ນັ້ນກໍແມ່ນແມ່ຂອງສຸກເນາະ ທີ່ວ່າເພິ່ນລົງມາເກັບຜັກກັນຈອງກ່ອນເນາະ, ລົງມາແຕ່ເຊົ້າພຸ້ນ. ພື້ນທີ່ໂຕນີ້ແຕ່ກ່ອນແມ່ນເຮົາໄດ້ເຮັດນາ, ແຕ່ວ່າປັດຈຸບັນນີ້ເຮົາໄດ້ມາປູກຜັກກັນຈອງໃສ່. ດຽວເຮົາລົງໄປເກັບຜັກກັນຈອງຊ່ອຍແມ່ເລີຍດີກວ່າ. ຜົນຜະລິດໃນມື້ນີ້ ຜັກກັນຈອງໜຶ່ງງານ ໄດ້ປະມານ 6 ໂລເນາະ. ຫຼັງຈາກເກັບຜັກກັນຈອງແລ້ວ ເຮົາກໍຈະນຳຂຶ້ນໄປລ້າງ ເອົາໄວ້ສົ່ງໃຫ້ແມ່ຄ້າມາຮັບເອົາ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ຢ່າລືມກົດໄລ້ ກົດແຊ ກົດ Subscribe.